ສະບາຍດີທັກທາຍທຸກຄົນເນາະ. ຕອນນີ້ກໍບັນຍາກາດຢູ່ໃນສວນເນາະທຸກຄົນ. ຕອນນີ້ໜ້າທີ່ຂອງເຮົາກໍຄືເຂົ້າມາກວດກາ ຫຼືວ່າດູແລທຸລຽນເນາະ ຫຼືວ່າສັງເກດລຳຕົ້ນທຸລຽນ ຫຼືວ່າຮາກທຸລຽນເນາະ. ຢ້ານຊ່ວງນີ້ ຫຼືວ່າໄລຍະນີ້ມັນກະຖືວ່າໂລກຈະລະບາດເນາະທຸກຄົນ ເພາະວ່າອາກາດມັນເຢັນຊ່ວງກາງຄືນເນາະ ໝອກ ມັນກໍຊິເກີດໃຫ້ເຊື້ອໂລກຕາມມາ. ຕອນນີ້ກໍບັນຍາກາດກໍຢູ່ທີ່ສວນເນາະ. ດຽວເຮົາກໍຊິພາພີ່ພານ້ອງໄປຮັບຊົມວ່າໂລກທຸລຽນມັນເປັນແບບໃດເນາະ. ຕອນນີ້ກໍຍ່າງບັນຍາກາດຢູ່ໃນສວນນີ້ເນາະທຸກຄົນ. ກໍຖືວ່າທຸລຽນເຮົາກໍຍັງບໍ່ທັນຕັດເນາະ ເພາະວ່າພໍ່ຄ້າເຂົາກໍໜ້າວ່າຊິເຂົ້າມາສິ້ນເດືອນວ່າເນາະທຸກຄົນ. ເຮົາກໍເລີຍແບບວ່າເຂົ້າມາກວດກາ ຫຼືວ່າຮັກສາໂລກກ່ອນເນາະ. ຕົ້ນ ສັງເກດຕາມລຳຕົ້ນ ຫຼືວ່າຮາກເນາະ ຫຼືວ່າທ້ອງກິ່ງເນາະທຸກຄົນ. ຕາມໃບແຫຼະ ຕາມບວກຕາມໃບກໍສັງເກດເບິ່ງເບິດເນາະ ເພາະວ່າມັນອາດຊິເກີດເຊື້ອໂລກໄດ້ເນາະທຸກຄົນ. ບໍ່ວ່າຊິເປັນທອບຕົ້ນ ຫຼືວ່າທອບລູກ ຫຼືວ່າພວກລາຊິມພູເຂົ້າທ້ອງກິ່ງເນາະ ຫຼືວ່າຟິວຊາຣຽມເຂົ້າຍອດເນາະທຸກຄົນ. ເຮົາກໍຕ້ອງມາສັງເກດ ຫຼືວ່າໃສ່ໃຈເນາະ. ການທຳທຸລຽນມັນກໍມີລຳບາກແດ່ ກໍສະບາຍແດ່ເນາະທຸກຄົນ ກໍປະປົນກັນໄປເນາະ. ກໍຕ້ອງໃສ່ໃຈແຫຼະພີ່ນ້ອງ. ຖ້າບໍ່ໃສ່ໃຈກໍຖືວ່າລຽບຮ້ອຍເນາະ ຕົ້ນທຸລຽນ. ຫັ້ນ ພໍແລ້ວພີ່ນ້ອງ ນີ້ຕົ້ນນີ້ ຕົ້ນນີ້ເປັນໂລກທອບໃນຕົ້ນເນາະ. ດຽວເຮົາຊິມາ ພີ່ພານ້ອງມາຂູດເບິ່ງ. ຕອນນີ້ກໍແດດຢູ່ປ່ຽງໆ ພີ່ນ້ອງ ແດດກຳລັງຢູ່ປະມານ 8 ໂມງກວ່າເນາະ ຖືວ່າແດດກໍຈັດຈ້າດີເນາະ. ສະພາບອາກາດມື້ນີ້ກໍຖືວ່າໜ້າຊິຮ້ອນເນາະທຸກຄົນ ເພາະຖ້າມີແດດນີ້ກໍຖືວ່າຮ້ອນເນາະ. ມາເບິ່ງນີ້ທຸກຄົນ ນີ້ ເຫັນບໍ່ນີ້ ນີ້ ນີ້ທຸກຄົນ ນີ້ ນີ້ ອັນນີ້ຈະພວກນີ້ ມັນເກີດຈາກກິ່ງຕາຍເນາະ ທີ່ເຮົາຕັດໄປແລ້ວ ມັນອາດຊິເກີດເຊື້ອລາ ແລ້ວມັນກໍຊິລາມອອກມາຕໍ່ຫາຕົ້ນເລີຍທຸກຄົນ. ເພາະວ່າບາງຄົນອາດ ຄົນເກົ່າເຂົາອາດຊິຕັດໄປແລ້ວ ເຂົາບໍ່ທາຢາເນາະ ມັນກໍເລີຍເກີດເຊື້ອລາຕາມມາຕໍ່ເລີຍທຸກຄົນ. ມັນກໍເລີຍເປັນງານຂອງເຮົາເນາະ ທີນີ້ເຮົາກໍຕ້ອງມາຮັກສາມັນເນາະທຸກຄົນ. ອັນນີ້ກໍຄືການທຳທຸລຽນເນາະ ກໍຖືວ່າບໍ່ງ່າຍເນາະທຸກຄົນ ຕ້ອງໃສ່ໃຈໃນການດູແລທຸລຽນເນາະ ເພື່ອວ່າບໍ່ໃຫ້ຕົ້ນມັນຕາຍ. ຖ້າວ່າຕົ້ນມັນບໍ່ຕາຍກໍຖືວ່າລາຍຮັບ ຫຼືວ່າຜົນຜະລິດເຮົາກໍຊິຢູ່ສ່ຳເກົ່າ ຫຼືວ່າຊິເພີ່ມເນາະທຸກຄົນ. ຖ້າວ່າຕົ້ນມັນຕາຍນີ້ກໍ ຜົນຜະລິດເຮົາກໍອາດຊິຖອຍລົງເນາະ ມັນອາດຊິບໍ່ເພີ່ມ ມັນກໍຊິທຳໃຫ້ເຮົາເສຍເວລາເນາະ ເພາະວ່າເຮົາກໍຕ້ອງໃສ່ໃຈໃນການດູແລຕົ້ນເນາະ ເພື່ອວ່າບໍ່ໃຫ້ຕົ້ນມັນຕາຍເນາະທຸກຄົນ ໃຫ້ມັນຢູ່ສ່ຳເກົ່າເນາະ. ກໍຖືວ່າການຜົນຜະລິດເຮົາກໍໜ້າຊິເພີ່ມ ຫຼືວ່າສ່ຳເກົ່າ ກໍຖືວ່າຍັງໂອເຄເນາະ ບໍ່ໃຫ້ມັນລົດເນາະທຸກຄົນ. ອັນນີ້ກໍຄືການທຳສວນ ຫຼືວ່າຮັກສາເນາະ ຫຼືວ່າໃສ່ໃຈ ບໍ່ງ່າຍພີ່ນ້ອງ. ການທຳທຸລຽນກໍ ແຕ່ລະຄົນກໍຖືວ່າບໍ່ງ່າຍເນາະ ມີຄວາມຮັບຜິດຊອບຂອງໃຜຂອງມັນເນາະ. ກໍສູ້ໆ ພີ່ນ້ອງຊາວສວນເຮົາແຕ່ລະຄົນເນາະ. ກໍມື້ນີ້ກໍເຂົ້າມາຮັກສາຕົ້ນຄືເກົ່າພີ່ນ້ອງ.